ເຈົ້າຄອງນະຄອນຫຼວງວຽງຈັນ ໄດ້ມີການກ່າວເຖິງການພັດທະນາຕົວເມືອງໃນປີ 2026 ນີ້, ເຊິ່ງໄດ້ຕັ້ງເປົ້າໝາຍຈະລຶບລ້າງທາງດິນແດງໃຫ້ໝົດໄປໃນຂອບເຂດຕົວເມືອງນະຄອນຫຼວງວຽງຈັນ ພ້ອມກັບວຽກງານອື່ນໆທີ່ສຳຄັນຕື່ມອີກ. ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ໄດ້ລາຍງານໃນໂອກາດຕ້ອນຮັບການເຂົ້າຢ້ຽມຄຳນັບຂອງເອກອັກຄະລັດຖະທູດຟີລິບປິນ ໃນວັນທີ 22 ມັງກອນນີ້ວ່າ, ແຜນການຈັດຕັ້ງປະຕິບັດໃນປີ 2026 ແມ່ນໄດ້ຕັ້ງເປົ້າໝາຍຫຼາຍວຽກງານ ໂດຍຈຸດສຸມແມ່ນຈະລຶບລ້າງທາງດິນແດງໃຫ້ໝົດໄປໃນຂອບເຂດຕົວເມືອງຂອງນະຄອນຫຼວງວຽງຈັນ, ເຊິ່ງອັນນີ້ສະແດງເຖິງຄາດໝາຍສຳຄັນຂອງນະຄອນຫຼວງວຽງຈັນທີ່ຈະສຸມໃສ່ພັດທະນາພື້ນຖານໂຄງລ່າງເສັ້ນທາງໃຫ້ສະດວກສະບາຍ, ສົມເປັນເມືອງເອກຂອງປະເທດ, ທັງຈະປະກອບສ່ວນຊຸກຍູ້ເສດຖະກິດ ແລະ ຊີວິດການເປັນຢູ່ຂອງຊາວນະຄອນຫຼວງວຽງຈັນໃຫ້ນັບມື້ນັບດີຂຶ້ນ. ສ່ວນໃນປີ 2025 ທີ່ຜ່ານມາ, ເສດຖະກິດນະຄອນຫຼວງວຽງຈັນມີການຂະຫຍາຍຕົວໃນລະດັບ 5.8 ສ່ວນຮ້ອຍ, ພື້ນຖານໂຄງລ່າງໄດ້ຮັບການພັດທະນາຂະຫຍາຍຕົວ. ພ້ອມດຽວກັນນັ້ນ, ນະຄອນຫຼວງວຽງຈັນກໍຍັງມີຜົນສຳເລັດໃນການຈັດຕັ້ງປະຕິບັດວັນສຳຄັນຂອງພັກຂອງຊາດ, ກອງປະຊຸມສຳຄັນຕ່າງໆ ແລະ ງານຕ່າງໆ. ນອກນີ້, ເພື່ອສືບຕໍ່ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ນະຄອນຫຼວງວຽງຈັນຈະສຸມໃສ່ສ້າງນະຄອນຫຼວງເປັນສູນກາງທາງດ້ານການເມືອງການປົກຄອງ, ດ້ວຍການຮັກສາບົດບາດເປັນໃຈກາງ ແລະ ມັນສະໝອງດ້ານການເມືອງການປົກຄອງແຫ່ງຊາດ, ຮັບປະກັນທາງດ້ານສະຖຽນລະພາບທາງດ້ານການເມືອງ, ຄວາມສະຫງົບ, ຄວາມປອດໄພ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມຢ່າງໜັກແໜ້ນ. ຮັກສາຄວາມໝັ້ນຄົງໃນລະບົບການເມືອງດ້ວຍການຍົກສູງບົດບາດນຳພາ ແລະ ຄວາມສາມາດກຳອຳນາດຂອງຄະນະພັກທີ່ເຂັ້ມແຂງໃນທຸກຂັ້ນ, ສ້າງນະຄອນຫຼວງວຽງຈັນເປັນຫົວໜ່ວຍຍຸດທະສາດທີ່ເຂັ້ມແຂງ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ, ສ້າງຕາແສງເປັນຫົວໜ່ວຍບໍລິການປະຊາຊົນໃຫ້ທົ່ວເຖິງ ແລະ ສ້າງບ້ານເປັນຫົວໜ່ວຍຊຸມຊົນທີ່ເປັນເຈົ້າຕົນເອງ. ສຸມໃສ່ປະຕິບັດນະໂຍບາຍຂອງພັກຢ່າງແຂງແຮງ ດ້ວຍການຊຸກຍູ້ການຫັນເປັນທັນສະໄໝໃນການພັດທະນາການບໍລິການພາກລັດ, ສ້າງເມືອງອັດສະລິຍະເພື່ອຫຼຸດຜ່ອນຂັ້ນຕອນທີ່ຊັບຊ້ອນ, ສ້າງຄວາມໂປ່ງໃສ, ອຳນວຍຄວາມສະດວກສູງສຸດໃຫ້ແກ່ປະຊາຊົນໃນພາກທຸລະກິດ. ພ້ອມນີ້ກໍຈະສ້າງນະຄອນຫຼວງເປັນສູນກາງທາງດ້ານເສດຖະກິດການເຕີບໂຕ, ດ້ວຍການສ້າງໃຫ້ເປັນຫົວຈັກຂັບເຄື່ອນເສດຖະກິດແຫ່ງຊາດ ດ້ວຍນະໂຍບາຍເສດຖະກິດເອກະລາດເປັນເຈົ້າຕົນເອງທີ່ເຂັ້ມແຂງທີ່ສຸດ.